ຂ້າມຊິໄດ້ກິນເນາະ. ຈອງຢູ່. ໂອ້ຍ ນ້ຳແກງມາຄັນນີ້ ຊີບບໍ່ຈັກ ມັນຈະຊີບ. ລອງຊີມເບິ່ງນະ. ເອົາໄປຕອນໃດ? ເອີ ເອົາໂລດ. ໂອ້ຍ. ແຊບບໍ່? ພໍດີຊີບ ແຊບບໍ່? ພໍດີຊີບ. ແຊບບໍ່? ນົວຢູ່. ນົວບໍ່? ລອງຊີມເບິ່ງເຈົ້າ. ເອົາມາ ເອົາຊິຊີມ. ໃສ່ໄດ້ຢູ່. ຄັນວ່າໃສ່ນ້ຳປານິດໆກະໂອເຄແລ້ວ. ກິນເລີຍເນາະ ແບກກ້ອງມາທັງຊີວິດ. ເວົ້າລາຄອໄວ້ ແອບກໍເວົ້າໄປ. ເປີດເລີຍ ເວົ້າໄປ. ມັນກໍສຸກອອກຖົ່ວຢູ່ນີ້. ໃສ່ກະດາດ ໃສ່ຕິວໜຶ່ງ. ຈັ່ງໃດຄຸນຊາຍຊິກິນບໍ່ເບິດຢູ່ ໃສ່ຫຼາຍ. ໃຫ້ເຂົາໃສ່ມາອີກເທື່ອ ນີ້ບໍ່? ກິນໃຫ້ເບິດໄດ໋. ນ້ຳແຂງໃສ່ບໍ່? ໃສ່. ເບິດຫຍັງກໍພານ້ອງໄປເປັນຫວັດເດີ. ສ້າງລາວ ເອົາບໍ່ຫຳໄປນຳ ເອົາໄປບ້ານນອກໝົດຫຼານເດີ. ເປັນຈັ່ງໃດ? ນ້ຳບາງ ໃຈຊິກິນ ໄດ້ກິນເຂົ້າປຸ້ນ ນ້ຳບຸນບາງ ມີແຕ່ຖະໜັດບໍ່? ຊິຫາໃສກິນ? ໂອ້ຍ ກູງຶດ ວ່າກູນັ່ງເຝົ້າໂທລະສັບຢູ່ ຈົນລືມ ເບິດແລ້ວຊີວິດຊີວາເຈົ້າ. ກິນເຂົ້າຢູ່ບໍ່ ໂທລະສັບຍັງລືມກົດ. ເບິດສະພາບແລ້ວ ເອົ້າ. ເລີຍປັກສຸ. ລືມໃສ່ນ້ຳຕານ. ເປັນແນວລືມທຸກເທື່ອ ເຮັດບໍ່ກິນແລ້ວ ບໍ່ລືມແນວໜຶ່ງແນວໜຶ່ງ. ບໍ່ຕ້ອງໃສ່ຫຼາຍເດີ ລະວັງໝົດ. ວ່າເຮົາກິນມັນຄືເກົ່າແຫຼະ. ເອົ້າ. ໂອ້ຍ ຕອນນັ້ນກໍລືມປຸງ ແກງຂຽວຫວານ. ມັນຈັ່ງເຢັນ ນ້ຳເນາະ. ປັດຈຸບັນເຮົາບໍ່ໄດ້ເປັນລົມນະ ຕົວນີ້ເຂົາບໍ່ໄດ້ເປັນ ເປັນຄືກັນແລ້ວ. ໄປຊີວິດຊີວາ ບໍ່ ປະມານ 10 ກວ່ານາທີ ເຂົາກໍເຮັດໃໝ່ ເພາະວ່າມັນໄດ້ຫຼາຍ. ແຕ່ວ່າເປັນຈັ່ງໃດ ວິຈານມັນແກງເຂົ້າປຸ້ນນີ້ ບໍ່ດີແນ່ບໍ່? ກິນແລ້ວຈະຫາຍແລ້ວ ເຜັດໆ. ເອົາເສັ້ນນີ້ ເສັ້ນບໍ່ເປື່ອຍເນາະ. ເຜັດ ເຜັດແລ້ວນະ. ເຮັດບັດນະ ເຮັດບັດນ້ອຍແບບນີ້ ເຮັດນະ. ໃຫ້ນ້ອຍເຄື່ອງໂກກັນແລ້ວປານນີ້ ໃຫ້ຢູ່ໄດ້ຈ້ະ. ເປີດແຕກແລ້ວ. ໃສ່ແກງໜໍ່ໄມ້ ເຜັດໄປນະ ເປັນລູກໂດດເນາະ. ໂຕຈົນຂາຂຶ້ນດິນແລ້ວວະ. ຄືຝົນຊິຕົກ ແຕ່ຝົນກໍບໍ່ຕົກແລ້ວ ຝົນນະ. ຝົນຊິຕົກ ມັນຄຶ້ມຊື່ໆ. ບ້ານເຮົາເອີ້ນຜັກຫອມຫໍ. ຫອມຫໍ. ລາວກໍເປັນຜັກຫອມປົ່ນ ຜັກຫອມຈີນ ຜັກອັນນັ້ນເດ້ ແຕ່ມັນເປັນຂຽວເລື່ອຍນະ ເອົາໄປຕູ້ແກ້ວ ລາວກໍເປັນຫອມປົ່ນ ເຂົາເອີ້ນຫອມປົ່ນນັ້ນແຫຼະ ຫອມປົ່ນແດ່ ຫອມຫໍແດ່ ກໍລວມເປັນເບິດ ແມ່ນບໍ່? ຊື່ຄຳກໍຫອມປົ່ນ ແຕ່ກໍເອົາໃຫ້ເຮົາຫຼາຍຢ່າງນະ ແມ່ນບໍ່?